ປະກາດເມືອງເລົ່າງາມ ແຂວງສາລະວັນ ເປັນເມືອງຫົວໜ່ວຍເຂັ້ມແຂງຮອບດ້ານ ຕິດພັນກັບງານເທດສະການກາເຟຄຳຄັ້ງທີ 4 ປີ 2026 ຈັດຂຶ້ນໃນຕອນບ່າຍຂອງວັນທີ 20 ມີນາ 2026 ນີ້ ທີ່ເດີ່ນອະນຸສາວະລີນັກຮົບນິລະນາມ ໂດຍການເປັນປະທານຂອງທ່ານ ໂພສີ ຫຼວງສຸລິວັນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງເລົ່າງາມ, ໃຫ້ກຽດເຂົ້າຮ່ວມຂອງທ່ານນາງ ບຸນທະວີ ດວງລາສີ ຮອງເລຂາພັກແຂວງ ຜູ້ຊີ້ນຳວຽກງານການເມືອງແນວຄິດພັກພະນັກງານ, ມີການນຳຂັ້ນແຂວງ, ເມືອງອ້ອມຂ້າງ, ຜູ້ປະກອບການ, ນັກທຸລະກິດ, ແຂກຖືກເຊີນ, ມວນຊົນຊາວເມືອງເລົ່າງາມເຂົ້າຮ່ວມ. ທ່ານ ໂພສີ ຫຼວງສຸລິວັນ ໄດ້ກ່າວເປີດງານ ພ້ອມທັງລາຍງານການຈັດຕັ້ງປະຕິບັດວຽກງານສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ ແລະ ສ້າງບ້ານເປັນຫົວໜ່ວຍພັດທະນາ ໂດຍປະຕິບັດຕາມຫ້າດ້ານ 47 ຕົວຊີ້ບອກ ດ້ານການກໍ່ສ້າງພັກ, ພະນັກງານ, ຄະນະພັກ, ສະມາຊິກພັກແຕ່ລະຂັ້ນ ໄດ້ຮ່ຳຮຽນທິດສະດີ, ເຊື່ອມຊຶມ, ກຳແໜ້ນແນວທາງນະໂຍບາຍຂອງພັກຢ່າງເປັນປົກກະຕິ, ເປັນຕົ້ນແມ່ນມະຕິກອງປະຊຸມໃຫຍ່ຄັ້ງທີ 11 ແລະ ມະຕິກອງປະຊຸມໃຫຍ່ຄັ້ງທີ 12 ກໍຄືມະຕິ 9 ຂອງແຂວງ, ມະຕິ 10 ຂອງອົງຄະນະພັກເມືອງໃນແຕ່ລະໄລຍະ. ປັດຈຸບັນທົ່ວເມືອງມີສະມາຊິກທັງໝົດ 2,500 ກວ່າສະຫາຍ, ຍິງ 630 ກວ່າສະຫາຍ. ໃນນັ້ນ, ສະມາຊິກພັກສົມບູນຈຳນວນ 2,000 ກວ່າສະຫາຍ, ເລືອກເຟ້ນ ແລະ ສັບຊ້ອນເອົາພະນັກງານຮຸ່ນສືບທອດໄປຍົກລະດັບທາງດ້ານທິດສະດີການເມືອງ, ດ້ານວິຊາສະເພາະທັງພາຍໃນ ແລະ ຕ່າງປະເທດ, ຫັນລົງກໍ່ສ້າງຮາກຖານການເມືອງ, ສະກັດກັ້ນ, ຕ້ານການສໍ້ລາດບັງຫຼວງ ແລະ ຄົ້ນຄວ້າແກ້ໄຂຄຳຮ້ອງ, ຄຳສະເໜີຂອງພະນັກງານ ແລະ ປະຊາຊົນຢ່າງເປັນປົກກະຕິ. ດ້ານການປົກຄອງ ແລະ ຄຸ້ມຄອງບໍລິຫານ ໄດ້ສຳເລັດການປັບປຸງລະບົບໂຄງສ້າງກົງຈັກຂອງອົງການປົກຄອງເມືອງຈຳນວນໜຶ່ງ ຕາມທິດກະທັດຮັດ, ສົມເຫດສົມຜົນ ແລະ ມີປະສິດທິຜົນສູງ, ປັບປຸງກົງຈັກການຈັດຕັ້ງ ແລະ ການກຳນົດຕຳແໜ່ງງານ ຕາມການແບ່ງຄວາມຮັບຜິດຊອບລະຫວ່າງສູນກາງ ແລະ ທ້ອງຖິ່ນ, ປັບປຸງຂໍ້ຕົກລົງວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງບັນດາຫ້ອງການ ສຳເລັດ 24 ຫ້ອງການ, ສັບຊ້ອນໂອນບາງວຽກຫ້ອງການ, ໜ່ວຍງານ ໄປຂຶ້ນກັບຫ້ອງການທີ່ກ່ຽວຂ້ອງ, ໄດ້ມີການວາງແຜນພັດທະນາເສດຖະກິດສັງຄົມຂອງເມືອງ ຕິດພັນກັບການພັດທະນາບ້ານຕາມເງື່ອນໄຂຄວາມເໝາະສົມ, ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີຂອງເມືອງ ຕິດພັນກັບການປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນຢ່າງແຂງແຮງ, ຈັງຫວະຂະຫຍາຍຕົວຂອງເສດຖະກິດ 8 ກວ່າສ່ວນຮ້ອຍ, ລວມຍອດມູນຄ່າ GDP ພາຍໃນ 5 ປີ ບັນລຸໄດ້ 10 ໝື່ນກວ່າຕື້ກີບ, ທຽບໃສ່ແຜນ 5 ປີ ລາຍຮັບສະເລ່ຍ 25 ລ້ານກີບຕໍ່ຄົນຕໍ່ປີ ຫຼື ເທົ່າກັບ 1,380 ກວ່າໂດລາສະຫະລັດ, ກາຍເປັນເມືອງກຸ້ມຕົນເອງ ດ້ານການບໍລິຫານ ແລະ ດ້ານອື່ນໆ. ພ້ອມນັ້ນ, ໃນພິທີຍັງໄດ້ມີການເປີດງານເທດສະການກາເຟຄຳ. ການຈັດງານຄັ້ງນີ້ເພື່ອດຶງດູດດ້ານການຄ້າ, ການລົງທຶນ ແລະ ການທ່ອງທ່ຽວພາຍໃນເມືອງ, ແນໃສ່ເຮັດໃຫ້ເງິນມີການໝູນວຽນ, ມີການຊື້ຂາຍ, ສ້າງລາຍຮັບໃຫ້ແກ່ຊຸມຊົນ. ງານຄັ້ງນີ້ເປີດຂຶ້ນໃນລະຫວ່າງວັນທີ 18 ຫາວັນທີ 21 ມີນາ 2026 ໂດຍມີຫຼາຍກິດຈະກຳຄື ງານຕະຫຼາດຂາຍສິນຄ້າ, ງານປະກວດນັກຮ້ອງສຽງດີ, ໝໍລຳສຽງມ່ວນ, ປະກວດສິລະປະວັນນະຄະດີ, ກິດຈະກຳອາຫານພື້ນບ້ານ, ບູດວາງສະແດງຜະລິດຕະພັນຂອງຜູ້ປະກອບການ, ນັກທຸລະກິດ ແລະ ວິສາຫະກິດພາຍໃນເມືອງ, ກິດຈະກຳແຂ່ງຂັນກິລາ ແລະ ກິດຈະກຳທາງສາສະໜາອື່ນໆ, ມອບໃບຢັ້ງຢືນເມືອງຫົວໜ່ວຍເຂັ້ມແຂງຮອບດ້ານ, ຕັດແຖບຜ້າ, ລັ່ນຄ້ອງ ເພື່ອເປັນສັນຍະລັກຂອງການເປີດງານຕື່ມອີກ.